ພີ່ນ້ອງ, ຄຳຖາມລູກສັ້ນໆ ທີ່ຖາມແມ່ທຸກວັນວ່າ ປານໃດພໍ່ຊິມາຫາລູກ? ນີ້ຄືອັບເດດລ່າສຸດຈາກນ້ອງປິນພີ່ນ້ອງ. ຄືລູກຂອງນ້ອງປິນນີ້ຈະຢູ່ກັບແມ່ເຖົ້າ ກໍຄືຢູ່ແຂວງຫຼວງພະບາງ. ແຕ່ວ່ານ້ອງປິນຕອນນີ້ກໍມາຢູ່ເຮືອນຍ່າ ມາຢູ່ເຮືອນຜົວ. ຄືຫຼັງຈາກທີ່ໄດ້ຮູ້ຂ່າວວ່າຜົວປະສົບໄພຢູ່ໃນຖ້ຳ, ນ້ອງກໍເດີນທາງຈາກຫຼວງພະບາງມາທີ່ແຂວງໄຊສົມບູນພີ່ນ້ອງ. ແລ້ວທີນີ້ເປັນຄຳຖາມທີ່ລູກໂທຖາມແມ່ ທຳເອົາແມ່ນີ້ນ້ຳຕາໄຫຼແບບບໍ່ຮູ້ໂຕເລີຍພີ່ນ້ອງ ແລະ ມັນຈຸກໃນອົກ ຕັນໃນໃຈພີ່ນ້ອງ. ແລະ ເຄນເຊື່ອວ່າຖ້າພີ່ນ້ອງເບິ່ງຄລິບນີ້ ພີ່ນ້ອງກໍຈະບໍ່ແຕກຕ່າງກັບນ້ອງປິນ. ດຽວເຄນຈະອ່ານໃຫ້ພີ່ນ້ອງຟັງ. ລູກສາວໂທຖາມທຸກມື້ວ່າປານໃດພໍ່ຊິມາຫາລູກ. ລູກເນີ້ຍໜ້າຈະຍັງບໍ່ຮູ້ພີ່ນ້ອງວ່າພໍ່ນີ້ບໍ່ສາມາດທີ່ຈະອອກມາຈາກຖ້ຳໄດ້ເທື່ອໃນຕອນນີ້ພີ່ນ້ອງ. ເຈົ້າຊິຢູ່ຈັ່ງໃດເດ້ຕອນນີ້? ເກືອບ 1 ເດືອນແລ້ວມື້ນີ້ທີ່ເຈົ້າຈາກໄປຢູ່ໃນຖ້ຳ. ນີ້ຄືອັບເດດສະຖານະການລ່າສຸດ, ອັບເດດຄວາມຮູ້ສຶກຂອງນ້ອງປິນພີ່ນ້ອງ, ນ້ອງທີ່ຖືພາ 3 ເດືອນ. ສຳລັບພີ່ນ້ອງທີ່ເຫັນຄລິບວິດີໂອນີ້ ຂໍຫົວໃຈຄົນລະໜຶ່ງດວງ, ແຊຄລິບນີ້ອອກໄປ. ພີ່ນ້ອງແຊຄລິບນີ້ອອກໄປ ໃຫ້ກຳລັງໃຈນ້ອງປິນ, ໃຫ້ກຳລັງໃຈນ້ອງພອນພີ່ນ້ອງ, ໃຫ້ຮູ້ວ່າມີພີ່ນ້ອງຫຼາຍໆຄົນທີ່ຍັງໂອບກອດໃຫ້ຄວາມອົບອຸ່ນນ້ອງ. ຕອນນີ້ນ້ອງບອກວ່າອ່ອນເພຍສຸດໆ ພີ່ນ້ອງ, ຄືແທບຈະບໍ່ຢາກເດີນໄປຂ້າງໜ້າເລີຍພີ່ນ້ອງ. ຂໍຫົວໃຈຄົນລະໜຶ່ງດວງ, ຂໍແຊຄົນລະແຊຈາກພີ່ນ້ອງ.